ຫຼັງຈາກທີ່ໄປສົ່ງພໍ່ປູ່ກັບແມ່ຍ່າຫັ້ນກັບເຮືອນເປັນທີ່ຮຽບຮ້ອຍແລ້ວ, ຂ້ອຍກັບພໍ່ບ້ານຂອງຂ້ອຍກໍຊິໄປຫາຍ່າງເລາະຫຼິ້ນລະໄດ໋ບາດນີ້. ບ່ອນທີ່ພວກຂ້ອຍມາກໍຄືອິນຊອນແທຄົງວອນ, ນັ້ນກໍຄືສວນສາທາລະນະນັ້ນເອງ. ປາຕິໂທ, ດອກໄມ້ນານາຊະນິດກໍຄືລວມມິດຢູ່ໃນນີ້ເລີຍ. ຢ່າຖາມຫາຊື່ນະຈ້າ, ເພາະວ່າຂ້ອຍກໍບໍ່ຮູ້ຄືກັນວ່າແຕ່ລະຕົ້ນຫັ້ນຊື່ດອກອີ່ຫຍັງ. ຢູ່ປ້າຍນີ້ເຂົາເຈົ້າກໍຈະຂຽນຊື່ວ່າ ຢໍກີ ອູລີ ອິນຊອນແທຄົງວອນ. ສອງຄົນນີ້ຖືວ່າເປັນບຸກຄົນທີ່ເສຍເສັ້ນເລີຍກໍວ່າໄດ້, ເພາະວ່າເບິ່ງໜ້າກັນແລ້ວກໍພາກັນຫົວວ່າຊັ້ນ. ຈັກວ່າແມ່ນອີ່ຫຍັງ ສອງຄົນພວກຂ້ອຍກໍໄດ້ ດົນໆໄດ້ອອກມາຍ່າງເລາະຫຼິ້ນນະເນາະ, ເຫັນອີ່ຫຍັງກະທ້ວງໄປໝົດຂ້ອຍນະ. ແຕ່ວ່າສະອອນແຕ່ດອກໄມ້ໂຕນີ້ນະທຸກຄົນ, ງາມໆ ດອກນ້ອຍໆ ຂາວໆ ອີ່ສາ. ແລະອີກບໍ່ດົນພວກຂ້ອຍກໍພາກັນຍ່າງອອກມາທາງນອກພີ້. ມາຮອດບ່ອນນີ້ກໍຄືເຂົາເຈົ້າກຳລັງຕົກແຕ່ງສວນດອກໄມ້ແມ່ ງາມໆ. ປະມານອີກ 2 ອາທິດມານີ້ ບອກໄດ້ເລີຍວ່າຢູ່ນີ້ມີຄົບທຸກຢ່າງເລີຍລະ, ເພາະວ່າດອກໄມ້ບາງຊະນິດກໍຄືຍັງບໍ່ທັນອອກດອກເທື່ອນະ. ພໍ່ບ້ານຂ້ອຍບອກວ່າພວກເຮົາຈະຍ່າງເລາະໄປທາງພຸ້ນ ພຸ້ນ ໄກແທ້ໄກວ່າ ໄກສຸດລູກຫູລູກຕາຂະໜາດນະ. ຍ່າງມາຮອດບ່ອນນີ້ກໍຄືເຫັນໂຕປາກັບໂຕເປັດແມ່ ປາດ ໂຕປາໂຕບັກໃຫຍ່ໆ. ຄາດຄະເນເບິ່ງແລ້ວແຕ່ລະໂຕຄືຊິບໍ່ຕ່ຳກວ່າ 10 ໂລ. ປີ້ງເດນໍ ກ້ອຍເດນໍ ຖືວ່າມາລໍຕາລໍໃຈກັນຄັກແທ້. ຄົນມານີ້ນະຫຼາຍແທ້ຫຼາຍວ່າ ປານວ່າຝູງໂຕມົດ. ດຽວຊິໃຫ້ເບິ່ງໂຕນົກອັນນີ້ນະທຸກຄົນ, ຮູ້ບໍ່ວ່າມັນຊື່ອີ່ຫຍັງ? ເບິ່ງຄໍມັນກໍຄືບັກຍາວໆປານເປັດ. ຍ່າງເລາະແຕ່ບຶດດຽວໜຶ່ງ ຫຼຽວເບິ່ງໜ້າພໍ່ບ້ານຂ້ອຍກໍຄືຈືດແຮງ. ເບິ່ງຄືຈັ່ງຄວາມດັນຊິຂຶ້ນນີ້ລະ. ພໍ່ບ້ານຂ້ອຍບອກວ່າເຮົາໄປຊອກຮ້ານກິນກະແລັມກັນໄປ. ບໍ່ໄຫວລະ ນາງບອກວ່ານາງເມື່ອຍວ່າຊັ້ນ. ເບິ່ງນາງສີແມ່ທຸກຄົນ ບອກວ່າຖ່າຍເລີຍແມ່ ຖ່າຍເອົາດອກໄມ້ຫັ້ນ ຖ່າຍເອົາໂລດ ຖ່າຍເອົາໝົດຫັ້ນວ່າຊັ້ນ. ຍ່າງໄປບຶດໜຶ່ງລະວ່າເຈີຫຼວງພໍ່ແມ່ ຈັກເພິ່ນມາແຕ່ໃສ. ເພິ່ນໜ້າຈະມາຈາກໄທລະເບິ່ງຫັ້ນນະ. ເພາະວ່າຍ່າພໍ່ປະຈຳພັນສາຢູ່ພີ້ນະທຸກຄົນ ມີໄດ໋ ແບບສ່ວນຫຼາຍມາແຕ່ໄທ. ເບິ່ງແມ່ ລົດສາມລໍ້ກໍມີ. ໂອ້ຍ ຫຼາກຫຼາຍ ຫຼາກຫຼາຍ. ໂຕນີ້ເຂົາເຈົ້າບອກວ່າສວນດອກກຸຫຼາບວ່າຊັ້ນ, ຫຼຽວເບິ່ງມີແຕ່ຕໍ. ພໍ່ບ້ານຂ້ອຍບອກວ່າ ໄປ ເຮົາໄປເບິ່ງຕົ້ນໄມ້ຢູ່ໃນນີ້ໄປວ່າຊັ້ນ. ຂ້ອຍແຮ່ງວ່າໜີຈາກປ່າມາຢູ່ເມືອງ, ໂອ້ຍ ຕັ້ງແມ່ນສາພາມາເບິ່ງຕົ້ນໄມ້. ແຕ່ກໍມີໄດ໋ລະ ມີຮອດຕົ້ນໝາກມ່ວງແມ່ ແຕ່ວ່າມີແຕ່ໃບ, ສ່ວນວ່າໝາກຫັ້ນບໍ່ມີຈັກໜ່ວຍເລີຍຈ້າ. ເບິ່ງໂອປ້າຂ້ອຍກໍຄືແຫງນເບິ່ງວ່າຊັ້ນ, ໂອ້ຍ ຕັ້ງແມ່ນສຳຫຼວດຄັກເນາະ. ເບິ່ງໄປລະມັນໜ້າອັດສະຈັນໃຈປານນັ້ນພຸ້ນບໍອ້າຍ. ແລ້ວນາງກໍຊີ້ໄປເດ້ ມັນມີຮອດຕົ້ນໝາກກ້ວຍໄດ໋ຫັ້ນ, ເຈົ້າເຄີຍເຫັນບໍ່ຕົ້ນໝາກກ້ວຍນະ? ໜ້າຢ່າງຂ້ອຍນີ້ບໍ່ເຄີຍເຫັນຕົ້ນໝາກກ້ວຍ. ຕົ້ນໂຕນີ້ຄືຕົ້ນໝາກຕາວເນາະ ແຕ່ວ່າບໍ່ແມ່ນ. ໂຕນີ້ກໍຄືຕົ້ນຂ່າບ້ານເຮົາ ແຕ່ວ່າບໍ່ແມ່ນຄືກັນ. ໂຕນີ້ໜ້າຈະເປັນຕົ້ນຫວ່ານ ກໍຄືດອກງາມໆ. ສ່ວນຕົ້ນຜັກກູດນີ້ກໍຄືແມ່ນແຕ່ຜັກກູດບໍ່ເປັນຕາກິນ. ບໍ່ແມ່ນບໍ່ເປັນຕາກິນຢ່າງດຽວ ກໍຄືມັນກິນບໍ່ໄດ້ແມ່. ລຸກຈາກປ່າໂຕນີ້ແລ້ວກໍໄປປ່ານັ້ນຕໍ່. ອັນນີ້ກໍຄືຕົ້ນກະບອງເພັດແມ່ ຕົ້ນບັກໃຫຍ່ໆປານຕັ່ງເນາະ. ຄັນນັ່ງນີ້ຄືຊິປັກກົ້ນກັນດີຄັກ. ກໍຄືຢູ່ໃນນີ້ນະ ມັນມີຫຼາຍແຮງແມ່ທຸກຄົນ. ຕົ້ນອັນນີ້ງາມໆ ຢາກຖ່າຍມາໃຫ້ເບິ່ງທຸກຕົ້ນຢູ່ ແຕ່ວ່າມັນ ອູ້ ຫຼາກຫຼາຍ ຫຼາກຫຼາຍ ບໍ່ຮູ້ແນວຊິວ່າເລີຍ. ຕົ້ນໂຕນີ້ຮູບຮ່າງແປກໆໄວ້ເວີຍ. ດອກໄມ້ໂຕນີ້ງາມໄດ໋ທຸກຄົນ ມັນຄືກັບໂຕແມງກະເບືອນີ້ແໝ. ນີ້ມາເຈີແລ້ວ ດອກໄມ້ປະຈຳເຮືອນຢູ່ລາວເຮົານະ. ອັນນີ້ແຫຼະເປັນດອກໄມ້ທີ່ປູກປະຈຳເຮືອນອີ່ຫຼີ ເພາະວ່າໄປເຮືອນຜູ້ໃດກໍຄ່ອນຂ້າງທີ່ຈະເຫັນດອກໄມ້ໂຕນີ້ຫຼາຍສຸດ. ຢູ່ນີ້ມີຮອດຕົ້ນໝາກງິ້ວໜາມພຸ້ນເດີ ຈອງເອົາເດີ ຜູ້ໃດຢາກໄດ້ຕົ້ນໃດນະ. ຢູ່ນີ້ມັນມີຢູ່ສອງຕົ້ນ. ສ່ວນວ່າຕົ້ນໂຕນີ້ນະແປກໆ ໃບມັນຄືກັບໃບອ້ອຍນີ້ລະ ແຕ່ວ່າຕົ້ນມັນຄືເປັນໂປລິໂອນີ້ຊະ. ອັນນີ້ກໍຈະເປັນຕົ້ນຫວ່ານຫາງຈໍລະແຂ້ ກໍຄືຢາປະຈຳເຮືອນ ມີຕິດເຮືອນໄວ້ດີໄດ໋. ສ່ວນວ່າຕົ້ນອັນນີ້ກໍແມ່ນຄຶ້ມຄັກເອົາເນາະ ຄືຈັ່ງຊິແປງຮ່າງໄດ້ນີ້ແຫຼະ. ການສຳຫຼວດຕົ້ນໄມ້ຂອງພວກຂ້ອຍກໍຄືຈົບສິ້ນບໍລິບູນບາດນີ້. ດຽວຊິຍ່າງອອກໄປທາງນອກຫັ້ນຕໍ່ ເພາະວ່າຍັງບໍ່ທັນເລາະຄ່ອຍເທື່ອແໝ ບັກກວ້າງໆແໝ ກວ້າງແທ້ກວ້າງວ່າ. ອອກມານອກນີ້ກໍຄືຜູ້ທີ່ຈູງໝາຈູງແມວມາເລາະກໍມີຄົບ ຫຼາກຫຼາຍ ຫຼາກຫຼາຍແຮງ. ຢູ່ນີ້ກໍຄືມີຊີວະປະຫວັດຂອງນົກໃດໆ. ຂ້ອຍບໍ່ອ່ານດອກເດີ ເມື່ອຍແໝ. ເບິ່ງແໝ ເບິ່ງພໍ່ລຸງຄົນນັ້ນແໝ ລາວວ່າຈູງລົດຖີບຍ່າງເລາະເອົາຊັ້ນ ຢືມແດ່ບໍ່ໄດ້ບໍ່ລົດຖີບຫັ້ນນະ. ຖ້າຫາກວ່າໃຜແຕ່ງງານມາເກົາຫຼີນະ ຕ້ອງຄິດໃຫ້ໜັກເດີວ່າການຍ່າງອອກກຳລັງກາຍນະ ເປັນງານອະດິເລກຂອງເຂົາເລີຍລະ. ວ່າຍ່າງໄປຍ່າງມາ ມັນກໍໄດ້ເຫັນອີ່ຫຍັງຫຼາຍໆຢ່າງແໝ ໂດຍສະເພາະທາງໜ້ານະ ເຫັນບໍ່ ເຫັນບໍ່ຫັ້ນນະ ດອກໄມ້ລໍເນາະ. ເບິ່ງຄົນຈໍ່ຢູ່ຮ້ານຄ້າແໝ ກໍຄືຫຼາຍແຮງ ປານວ່າແມ່ນໂຕມົດ. ເຫັນບໍ່ ເສື້ອລາຍເມື່ອກີ້ນະ ເຫັນບໍ່ ເອີຍ ເຫັນທາງໜ້າແໝ. ມາບາດນີ້ຕົບທ້າຍດ້ວຍການໄປເບິ່ງໂຕປາ ຄິດວ່າຕົວເອງຢູ່ຜາຕັງເດ້ນີ້. ແລະແລ້ວບົດສະຫຼຸບສຸດທ້າຍກໍຄືພາກັນມານັ່ງຮຽນກະແລັມຈ້າ. ຍ່າງເລາະເມື່ອຍໆຈັ່ງຊີ້ ກະແລັມຈັກຈອກກໍຄື ໂອ້ຍ ຊື່ນໃຈແຮງ. ໂອ້ຍ ດີເມື່ອຍພຸ້ນແລ້ວ ໄດ້ກິນແລ້ວກໍໄດ້.